ໂອ້ ສະບາຍດີ ສະບາຍດີເນາະ. ຕອນນີ້ເຮົາຢູ່ທີ່ບ້ານໜອງບຶກ ເມືອງສີໂຄດຕະບອງ. ຕອນນີ້ເຮົາຊິພາທຸກທ່ານມາເບິ່ງໃນສ່ວນຂອງງານເນາະ, ລູກຄ້າຕົວແທນເຮົາແຫຼະ ມາຕິດໃຫ້ລູກຄ້າເນາະ ຢູ່ທີ່ບ້ານໜອງບຶກ. ໂຕນີ້ບອກເລີຍເປັນມໍເຕີປະຕູເລື່ອນ 800 ກິໂລ. ບອກເລີຍວ່າປະຕູແລ້ວກໍກຳແພງນີ້ໂຄດງາມ. ມາເບິ່ງກັນເລີຍວ່າຈະເປັນມໍເຕີລຸ້ນໃດເນາະ, ມາເບິ່ງກັນເລີຍ. ຈະເປັນນ້ຳໜັກໃນສ່ວນຂອງ 800 ກິໂລ ແບຣນ BN ເຮົາ ປະຕູເລື່ອນໂຕນີ້ເນາະ. ຄວາມຍາວປະຕູຢູ່ທີ່ 5 ແມັດກວ່າໂຕນີ້ເນາະ. ລູກຄ້າກຳລັງຊິ ຕົວແທນເຮົາແຫຼະ ມາຈັບໃນສ່ວນຂອງເຊັນເຊີໃຫ້ ເຊັນເຊີກັນໜີບເນາະ. ເພາະວ່າລູກຄ້າເວລາຕິດປະຕູເລື່ອນໄປແລ້ວ ເຮົາຢາກໃຫ້ໃສ່ເຊັນເຊີກັນໜີບເພື່ອຄວາມປອດໄພຂອງທ່ານເອງ, ບໍ່ວ່າຈະເປັນລົດລາງເນາະ. ເວລາປະຕູຊິອັດ ເຮົາຍ່າງເຂົ້າມາປຶບ ປະຕູກໍຈະໄຂ ຫຼືວ່າໂບກໜີບເຮົານັ້ນເອງເນາະ. ສຳລັບໃສ່ເຊັນເຊີກັນໜີບ ຢາກໃຫ້ໃສ່ເນາະ. ສຳລັບຄລິບນີ້ ຖ້າຫາກວ່າທ່ານໃດສົນໃຈໃນສ່ວນຂອງມໍເຕີປະຕູເລື່ອນ ຫຼືປະຕູມ້ວນ ໂອໂຕ້ດໍ ບານສະວິງ ລວມທັງໃນສ່ວນຂອງໃບປະຕູມ້ວນ ແລ້ວກະອາລູຊິງ ແບຣນ BN ເຮົາມີໃຫ້ຄົບຈົບທີ່ BN ເຮົາເລີຍເນາະ. ຫຼືວ່າທ່ານໃດສົນໃຈຢາກຕິດຕັ້ງ ກໍທັກມາໃນສ່ວນຂອງ ເອີ້ນວ່າຕົວແທນໃກ້ບ້ານທ່ານທຸກສາຂາເລີຍ, ບໍ່ວ່າຈະເປັນຮ້ານສະຕັອກໂລກ ຮ້ານສະແຕນເລດ ກໍໃຊ້ສິນຄ້າເຮົາເນາະ ໂຕນີ້ເນາະ. ໃຫ້ທຸກທ່ານໝັ້ນໃຈໄດ້ເລີຍວ່າ ຖ້າໃຊ້ສິນຄ້າ BN ໃນສ່ວນຂອງມໍເຕີ ແຂງແກ່ງທົນທານ ທຳງານງຽບແນ່ນອນເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ໄປກ່ອນ.